ດີນທາງຄັ້ງນີ້ນະ ເປັນຄັ້ງແລກທີ່ວ່າຈະໄດ້ເດີນທາງໄກທີ່ສຸດທີ່ເຄີຍຜ່ານມາເນາະ. ແຕ່ເກົ່າກໍມີແຕ່ໄປປາກເຊຊີ້ນະ. ຄັ້ງແລກໃນຊີວິດແລ້ວບໍ່ ເຄີຍໄປ ບໍ່ທັນເດ້. ຈັກຊິເປັນຈັ່ງໃດໄດ້ພີ່ນ້ອງເອີຍເນາະ. ໜີບໍ່ມື້ນີ້? ໜີທ່ຽວບໍ່ມື້ນີ້? ໜີທ່ຽວ ໜີລູກທ່ຽວ. ໂອ້ ໜີລູກແລ້ວບາດນີ້ ໜີລູກໄປທ່ຽວວຽງຈັນ. ແຕ່ວ່າຕົກລົງກັບເພິ່ນແລ້ວ ເພິ່ນວ່າ ໃຫ້ຄຸຍກັນຮຽບຮ້ອຍແລ້ວເນາະ. ໂອ້ ແມ່ນ ຈັກຊິຈັ່ງໃດແລ້ວ ຟັງເບິ່ງກ່ອນ. ເອົາ ປະມານນີ້ພີ່ນ້ອງ ເຄື່ອງຂອງເສື້ອຜ້າ ແລ້ວກໍມີຂອງຢູ່ໃນກິນນຳແດ່ພີ່ນ້ອງເອີຍ. ໂອ້ ກິນແລ້ວເນາະ ຊ່າງຖາບແທ້ອັນນີ້. ອໍ ກິນນຳກັນ ກິນນຳກັນ ໃຫ້ດີບໍ່? ຂ້ອຍສັ່ງຫົກໜຶ່ງ. ສັ່ງຫົກໜຶ່ງ. ເຮົາກໍມີຫົກຄົນແມ່ນບໍ່? ກໍຄືມີເຈັດບໍ່? ມີເຈັດບໍ່? ມີເຈັດເດ້ນີ້. ແຊນແລ້ວກໍກິນ ກັບເມຍ ຂ້ອຍກິນແລ້ວ ຂ້ອຍກິນແລ້ວ. ກິນກັບເມຍກໍໄດ້. ຂ້ອຍກິນແລ້ວ ກິນນີ້ ເຈົ້າກໍດູດກັບເມຍລະ ລືມເພິ່ນ. ຂ້ອຍກິນແລ້ວ ຂ້ອຍກິນແລ້ວ ບໍ່ເປັນຫຍັງ. ເງິນເຮງ ເງິນເຮງ ເງິນເຮງບໍ່ນີ້ນະ? ລ້ຽງບໍ່? ເພິ່ນກໍບໍ່ຕະ. ເອົາ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເດີ. ຕອນນີ້ກໍມາລວມໂຕກັນແລ້ວພີ່ນ້ອງເອີຍເນາະ. ພໍດີສະຫຼຸບແລ້ວແມ່ນໄປກັນຫົກຄົນພີ່ນ້ອງເອີຍ. ຕອນນີ້ກໍຢູ່ປ້ຳ ປຕທ ຢູ່ເຊໂນເນາະ. ພີ່ນ້ອງເອີຍ ພໍດີທາງບ່າວຈິດເພິ່ນມີວຽກກັບບ່າວສາລີ ກໍເລີຍມານີ້ກ່ອນ. ບ່າວສາລີກໍຈັບກ້ອງໃຫ້ພີ່ນ້ອງເອີຍເນາະ. ລາກັນຄັ້ງສຸດທ້າຍ. ວ່າດອກ ພີ່ນ້ອງກັບເຮົາເດີ ບ່າວສາລີເດີ. ແຕ່ຂ້ອຍເນາະ ຕາອອກເລີຍ ໂອ້ຍ ໄຫ້ແລ້ວ ພີ່ນ້ອງເອີຍເນາະ. ພໍດີແຈ້ງທາງ FC ເລີຍແຫຼະພີ່ນ້ອງເອີຍເນາະ. ພໍດີວ່າມີຢູ່ຫົກຄົນເນາະ ເດີນທາງຂຶ້ນໄປ ມີບ່າວແສນ ບ່າວຈິດ ບ່າວຕ້າ ບ່າວຄຳ ແມ່ອານົນ ແລ້ວກະສາມີນາເນາະ ຫົກຄົນພີ່ນ້ອງເອີຍ. ບ່າວຕ້າ ຕອນແລກເປັນຈັ່ງໃດ ອັນ ທາງສາມີ ບໍ່ ວ່າແຕ່ກີ້ວ່າຊິບໍ່ໄດ້ໄປນຳໝູ່ຜູ້ໃດພີ່ນ້ອງເນາະ. ເອົາໄປໃຫ້ເພິ່ນກ່ອນກໍໄດ້ບໍ່? ພໍເວລາມັນຜ່ານໄປແລ້ວກະທາງສາມີລາວກໍຍັງເຈັບຢູ່ແຫຼະ ແຕ່ວ່າເພິ່ນກະມັນພໍໄດ້ແບບວ່າລຸກໄດ້ຫຍັງໄດ້ເລັວຊີ້ນະ ກໍເລີຍວ່າ ມັນຈັ່ງໃດຂ້ອຍກໍບໍ່ໄດ້ໄປຢູ່ແລ້ວຊີ້ນະ. ຂ້ອຍກໍຢູ່ເຮືອນນີ້ແຫຼະ ເຮົາກໍຮູ້ຢູ່ວ່າເປັນພະຍາດແນວນີ້ຊີ້ນະ ມັນກໍນັບມື້ ມັນກໍຄືຊິຍ່າງໄດ້ໄປມື້ໜ້າຊີ້ນະ ກໍໄປ ກໍຊິດີໄປເລື້ອຍໆເນາະ. ກໍບໍ່ໄດ້ນັ້ນນະວ່າ ແບບນັ້ນນະວ່າ ແບບມີແຕ່ແບບຊ້ຳບໍ່? ແມ່ນ ອັນນຳ ບໍ່ໄດ້ມີ ບໍ່ໄດ້ທາງໃດຫັກຫຍັງນະວ່າ? ບໍ່ ບໍ່ ພໍເຄືອງແບບຕາມບາດແຜ ແລ້ວກໍຕອນເຊົ້າກໍແບບເຮົານອນເຮົາຢຽດຊີ້ເດ້ ບັດນີ້ຫົວເຂົ່າ ບັດນີ້ ບັດຍາມເຮົາ ນີ້ມັນຈີກເດ້ ບັດນີ້ ມັນພັບບໍ່ໄດ້ ມັນຕຶງເດ້ ບັດນີ້ມັນຕ້ອງໃຊ້ເວລາໜ້ອຍໜຶ່ງ. ໃຈຢູ່ພີ່ນ້ອງ ເພາະວ່າບ່າວແສນກໍເຄີຍຢູ່ ແຕ່ວ່າມັນກໍ ມັນຄົນລະແບບເດ້ ແລ້ວແຕ່ຈັງຫວະເຮົາລົ້ມ. ຖ້າຈັງຫວະເຮົາລົ້ມແບບມັນບໍ່ເຈັບແຮງກໍມີຫັ້ນນະ ແລ້ວແຕ່ຈັງຫວະລົ້ມມັນບໍ່ແນ່ນອນພີ່ນ້ອງເອີຍ ການລົ້ມຫັ້ນນະ. ພີ່ນ້ອງເນາະ ຈະໄດ້ວ່າໄຫວບໍ່ ຊ່ຳບໍ່ໄຫວບອກໄດ້ວ່າພວກບໍ່ທັນໄດ້ໄປນີ້ວ່າ ເພິ່ນວ່າໄປໂລດ. ມາພີ່ນ້ອງເອີຍ. ເອົາ ຕິດຕາມເບິ່ງພີ່ນ້ອງວ່າຊິໄປຈັກມື້ເນາະ ແຕ່ວ່າຕາມທີ່ຄຸຍກັນໄວ້ກໍປະມານເຈັດມື້ພຸ້ນແຫຼະເນາະ. ຖືວ່າເດີນທາງຄັ້ງນີ້ນະ ເປັນຄັ້ງແລກທີ່ວ່າຈະໄດ້ເດີນທາງໄກທີ່ສຸດທີ່ເຄີຍຜ່ານມາເນາະ. ແຕ່ເກົ່າກໍມີແຕ່ໄປປາກເຊຊີ້ນະ. ຄັ້ງແລກໃນຊີວິດແລ້ວບໍ່ ເຄີຍໄປ ບໍ່ທັນເດ້. ຈັກຊິເປັນຈັ່ງໃດໄດ້ພີ່ນ້ອງເອີຍເນາະ. ຄົນບໍ່ເຄີຍໄປ. ມີແຕ່ວ່າໄປນະ ແລ້ວກໍຊື້ນ້ຳຊື້ໃນແລ້ວ ແລ້ວກໍແມ່ນອອກເດີນທາງແລ້ວເຮົາກັບບັດນີ້ ເພາະວ່າ ຫິວເຂົ້າໄດ້ບໍ່? ມັນຊິ ຕອນນີ້ກໍມັນຊິທ່ຽງແລ້ວເນາະ 11 ໂມງແລ້ວ. ໄດ້ໄປກິນພຸ້ນໄປເນາະ. 11 ໂມງແລ້ວພີ່ນ້ອງເອີຍ. ໄດ້ຂອງຟຣີນີ້. ໂອ້ຍ ຂອງຟຣີແຊບ. ໃຊ່ນະ ຂອງໃຜໂຕນີ້ ຂອງບ່າວຈິດບໍ່? ໄດ້ຂອງອັນນີ້ເດ້ ຂອງອັນວ່າເຈົ້າກໍຄ່ອຍກິນນຳກັນ. ບໍ່ໃຊ່ກິນແລ້ວ ຕົວນີ້ເມົາກາເຟ ຫ້ວຍ ຂັບລົດບໍ່ທ່ຽງແຮງເນາະ. ຂອບໃຈເດີ ຂອບໃຈ. ສະບາຍດີເດີເນາະ ທາງນັ້ນເນາະ ສະບາຍດີ. ໂອ້ຍ ສະບາຍດີ. ໜີບໍ່ມື້ນີ້? ໜີທ່ຽວບໍ່ມື້ນີ້? ໜີທ່ຽວ ໜີລູກທ່ຽວ. ໂອ້ ໜີລູກແລ້ວບາດນີ້ ໜີລູກໄປທ່ຽວວຽງຈັນ. ແຕ່ວ່າຕົກລົງກັບເພິ່ນແລ້ວ ເພິ່ນວ່າໃຫ້ ຄຸຍກັນຮຽບຮ້ອຍແລ້ວເນາະ. ໂອ້ ແມ່ນ ຈັກຊິຈັ່ງໃດແລ້ວ ຟັງເບິ່ງກ່ອນ. ເອົາ ຄຸຍກັນເດ້ພີ່ນ້ອງເອີຍເນາະ. ຄຸຍກັນແລ້ວ. ທາງບ່າວສາລີອອກມາ ເມຍມາກວດ. ອໍ. ເຈົ້າຜູ້ມີວຽກເນາະ. ຕອນນີ້ມາກວດ ເນາະ. ເນາະ ເອົາ ຖ່າຍຢູ່ບ້ານເດີເຈົ້າເດີ ຢ່າໃຫ້ເດ້. ໂອ້ຍ ຊິໄປໄທເດ້ເຮີ້ຍ. ສຸດຍອດເລີຍ ຊື່ກັນນ້ຳຕາຢາກອອກ. ເອີຍ ບໍ່ ເບີດກ້າວຂຶ້ນລົດ ນ້ຳຕາຍ້ອຍໆເລີຍບໍ່? ເພິ່ນນະບໍ່ໄດ້ມີຄວາມຄະນິງ ແຕ່ທັກແມ່ພີ່ຄະນິງ. ເອົ້າ ຍ່າງມາສົ່ງພໍ່ແຕ່ຕ້ອຍພັກກະຕູເຂົາເນາະ ຢາກໄປເນາະ ເອີຍວ່າ ເອີຍເນາະ ຂ້ອຍກໍພາເມຍມາກວດ ພີ່ນ້ອງເອີຍເນາະ ເພິ່ນວ່າມຸດອັນນັ້ນກໍຫົວລູກລົງ ຕຽມແລ້ວ ຄືວ່າສະດີນີ້ກໍ ນີ້ແຫຼະພີ່ນ້ອງເອີຍ ແລ້ວນະ ທາງເມຍເພິ່ນກໍໃກ້ແລ້ວນະເນາະ ກໍເລີຍບໍ່ໄດ້ຂຶ້ນໄປນຳກັນ. ເພິ່ນວ່າປະມານ 2 ອາທິດວ່າຊັ້ນ. ອ້າວ ງ່າຍເບິດເດືອນນີ້ ງ່າຍໆມາບັດນີ້ເນາະ ໃກ້ເຂົ້າ ຈໍ້ ຊັ້ນຈໍ້ຂ້ອຍເລີຍເນາະ 2 ອາທິດ ຫຼືວ່າປີໃໝ່ນີ້ແຫຼະ. ແມ່ນ ສົງການຄືແມ່ມິນນີ້ ຢ້ານແມ່ນຢູ່. ເພາະວ່ານີ້ແລ້ວ ໃກ້ຊິຮອດສົງການ ເນາະ. ໃກ້ຊິຮອດສົງການ ວັນທີ 14 ເດ້ເນາະ ເລີຍວັນທີ 14 ບຸນບັ້ງໄຟບໍ່ ວັນທີ 14 11 ບຸນບັ້ງໄຟ. ບັ້ງໄຟ 11 ບຸນບັ້ງໄຟ 11 13 14 ນີ້ແມ່ນປີໃໝ່. ສົງການ. ເອົາ ມີແຕ່ວ່າຕິດຕາມໃນຄລິບຫັ້ນແຫຼະເນາະ ບໍ່ໄດ້ໄປນຳກັນກະພີ່ນ້ອງເອີຍ. ຄິດຮອດຄິດເຖິງກະຊິໂທຫາດອກ. ເວົ້າສູ່ຟັງດອກໄປ. ເປັນຈັ່ງໃດຖາມແລ້ວຢູ່ໆ ແລ້ວ ພໍຄ່ຳນີ້ກະພີ່ນ້ອງເອີຍເນາະ. ເອົາລົດໄປຈອດຢູ່ໜ້າເຮືອນ ນ້ຳຕາຊິໄຫຼຊິຍ້ອຍເລີຍ. ໂອ້ ຈັກຢູ່ໃດ ໂອ້ ຊ່າງເປັນເຕ້ນີ້ຕິ ຊິໄປຫາເງິນ. ເອີ ກະທ່າຄື ຍ້ອຍດີໃຈວ່າ ດີໃຈນະ. ເອີ ຄິດຮອດລູກເລີຍເນາະ. ບໍ່ ຄືວ່າແຕ່ລະຄົນກໍໄປຄັ້ງແລກນະ ແບບເດີນທາງໄກເນາະ. ແມ່ນໆ ແລ້ວກໍ ຕັ້ງແຕ່ມີລູກເນາະ ແຕ່ເກົ່າກໍມີແຕ່ພາກັນໄປໃກ້ໆນຳນີ້ນະ ແລ້ວກໍມາຊີ້ນະ. ເມຍນະຄິດຮອດຢູ່ ແຕ່ນ້ຳຕາບໍ່ໄດ້ອອກຄືລູກ. ແມ່ນ ເອີ ວ່າລູກວ່ານ້ຳຕາຢາກອອກ ກໍວ່າ ເອົ້າ ເວົ້າເລີຍ. ເອີ ແມ່ນ ແມ່ດູອ້າງກວ່າເນາະ. ເມຍກໍນັ່ງເຈັບຢູ່ ແຕ່ນ້ຳຕາບໍ່ໄດ້ອອກ. ເອີ ບໍ່ຊ່ຳເມຍ ບໍ່ຊ່ຳລູກບໍ່? ບໍ່ຊ່ຳລູກ. ໂດຍ ໃຊ່ ບໍ່ຈິດໄປທາງໃດ? ບໍ່ຈິດໄປຊື້ນົມໃຫ້ແມ່ປຸ້ງ. ໂອ້ ກິນກາເຟບໍ່ໄດ້ກໍເລີຍຊື້ນົມໃຫ້ກິນ ຢ້ານລາວນ້ອຍໃຈ. ເພາະວ່າພາກັນມາຢູ່ນີ້ແລ້ວກໍຊິພາກັນເດີນທາງຕໍ່ເລີຍນະ ເພາະວ່າຕອນນີ້ກໍມັນ 11 ໂມງແລ້ວນະ ເພື່ອບໍ່ຮູ້ວ່າຊິຮອດຈັກໂມງແລ້ວພີ່ນ້ອງເອີຍເນາະ. ຄືວ່າແສນເວົ້າແຫຼະ ກໍບໍ່ໄດ້ແບບວ່າຕັ້ງໄປມັນຮອດໂລດຊີ້ນະ ຖ້າວ່າມີໝ່ອງໃດມັນເປັນຕາແວະກໍເຮົາກໍແວະຫຼິ້ນຫຍັງ ແວະເບິ່ງຊີ້ນະ. ໄປກໍໄດ້ ບໍ່ຕ້າເນາະ ກໍຄັບ ເຮົາພາກັນນັ່ງເນາະ ພາໄປກໍຮອດ ກໍຈະລີຄັ້ງແລກແວະຖ້ຳປາເຊື່ອມ. ເອີ ຂ້ອຍຢາກແວະຫັ້ນແຫຼະຂ້ອຍນະ. ໄປ ຊິແລ່ນໄປຫັ້ນຢູ່. ເອົາ ມັນຄົນລະເສັ້ນບໍ່ຊະ? ຄົນລະເສັ້ນເນາະ ຄົນລະເສັ້ນ ຄົນລະເສັ້ນ ໄປທາງນັ້ນພຸ້ນ. ເອົາ ແມ່ນບໍ່? ເອີ ເອົາ ຂາລົງມາ ເອົາມາ ເອົາມາ ຄົນເສັ້ນກໍຂາລົງມາ ຈະພາເພິ່ນແບະ. ເອີ ມັນເສັ້ນຂຶ້ນໄປ ຖ້ຳນາງແອ່ນພີ້ບໍ່? ເອີ ໃກ້ກວ່າຖ້ຳນາງແອ່ນ. ມັນກໍບໍ່ໄດ້ໄກກັນເດ້ຊະ. ເອີ ຫຼຸດລົງມາ ເນາະ ມັນລ້ຽວຂວາ. ເອີ ໂອ້ ລ້ຽວຂວາຊື່ໆ ກໍບໍ່ໄກ ຖ້າວ່າຊັ້ນນະ ປະມານຮອດບໍ່ ອັນວ່າ 4-5 ກິໂລ. ປາໂທ້ ຮອດບໍ່ 10? ຖ້ຳ ຖ້ຳປາເຊື່ອມ ຖ້ຳປາເຊື່ອມ ກັບທາງແວະບ່ອນນັ້ນນະ. ເຄີຍໄປບໍ່? ຖ້ຳໃໝ່ໃດ໋. ຖ້ຳໃໝ່ໃດ໋ ຖ້ຳໃໝ່ ຜູ້ໄທເດ້. ຊີ້ບອກຢູ່ເນາະ. ໄປ ໄປຊະ ໄປ ມີແຕ່ເຮົາເດີນທາງໄປ ດຽວເຮົາຈັ່ງວ່າກັນເນາະ. ໂດຍ ໄປບໍ່ເດີ ບໍ່ສະດີເດີ. ໂດຍ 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 ເດີນທາງປອດໄພເດີ. ເອີ ຊິກອດຢູ່ບໍ່? ເອີ ນີ້ແຫຼະ ມາລ້ຽງກາເຟລາວນີ້ແຫຼະ. ເອີ ຄ່ອຍຕື່ນ. ໂອ້ຍ ເຮັດໄປເຮັດມາຊິໄຫ້ອີ່ຫຼີແລ້ວນີ້. ເອົ້າ ໄຫ້ດີເດ້ ຈັ່ງໃດນີ້ເນາະ. ດຽວຊິທ່ຽວເພື່ອ. ເພິ່ນໃຫ້ດີໃຈບໍ່? ຮະ? ເພິ່ນໃຫ້ດີໃຈບໍ່? ໃຫ້ຄິດຮອດ. ຊິເຫງົາຈັກມື້ເລີຍ. ເອີ ຄິດຮອດເດ້ ຄິດຮອດ ດຽວກໍໂທຫານີ້ແຫຼະ. ເອີ ເວົ້າຊິຟັງດອກຂ້ອຍ. ເອີ ມີແຕ່ວ່າເດີນທາງປອດໄພເບິດສູ່ຜູ້ສູ່ຄົນເນາະ ຂັບລົດຂັບລາ. ຫຍັງລະ ໂຈກເງິນນະ? ນີ້ນະ. ອໍ ເງິນ ອັນນີ້ເປັນເງິນຂອງບ່າວຈິດເອງ. ອໍ ຄື ໂອ້ ເອົາ ບ່າວຈິດເອງກະ ບ່າວຈິດເອງ ມື້ນີ້ກະ ບ່າວຈິດເອງກະມາເຊເວັ່ນເນາະມື້ນີ້. ເອີ ຈັ່ງໃດເນາະ ຂຶ້ນຢູ່ເດ້ເນາະ. ເອີ ກະຝາກໄວ້ ມັນບໍ່ມີບ່ອນໄວ້ເດ້ເງິນບ່າວຈິດນະ. ເອີ ມັນຫຼາຍນີ້ບໍ່ລະ. ມັນເຮັດຖົງ ຖົງເບັງເນາະ ໂທລະສັບ. ເອີ ວ່າຫຍອກ ວ່າຫຍອກ. ອັນນີ້ເປັນເງິນຂອງບ່າວຈິດ ຢ້ານວ່າແບບເວລາລົງມາແຫຼະ ຢາກໃຫ້ອັນນ່າ ຊື້ແນວຢູ່ແນວກິນບໍ່? ຊື້ແນວຢູ່ແນວກິນໄວ້ຖ້າ. ອໍ ຫາໝູ່ຫາຄູ່ແຫຼະ. ໂດຍ ໂດຍ ໂດຍ. ຢູ່ເຮືອນຢູ່ ກຽມໄວ້ຫັ້ນນະເນາະ. ຕຽມກະກຽມໄວ້ເນາະ. ແມ່ນ ເປັນສະພານບຸນຕໍ່ເດີເຈົ້າເດີ. ໂດຍ ໂດຍ ໂດຍ. ຊິເປັນຜູ້ໃຫຍ່ບໍ່? ໂອເຄ ໂອເຄເນາະ. ຂອງທຳມະຊາດນັ້ນແຫຼະ. ເບິ່ງເນາະ ກັບເຂົ້າກັບນ້ຳ ເບິ່ງວ່າມີຫຍັງແດ່ເນາະ. ໄດ້ ດຽວປຶກສາດ້ວຍກັນ ທີມງານຜູ້ຢູ່ນຳກັນນີ້ເນາະ. ແມ່ນ. ໂດຍ. ວ່າຊິມີຫຍັງແດ່ ລົງມາກໍໂທມາບອກອີກ. ໂດຍ. ເປັນຈັ່ງໃດກໍໂທບອກອີກເທື່ອ. ໂດຍ. ໄປຊະ ຄ່ອຍໄປຄ່ອຍມາເນາະ ກໍມາກັບລູກກະ. ໂດ ລູກກັບເມຍ. ນີ້ກໍຊິພາເພິ່ນໄປຊື້ເຄື່ອງກຽມໄວ້ ແລ້ວ ແລ້ວລະວະ? ກະຈໍ້ໄດ້ ແລ້ວລະວະບໍ່? ເຂົາກວດຮຽບຮ້ອຍແລ້ວວະ? ຮຽບຮ້ອຍແລ້ວ. ອໍ ເຂົາອ້ອມຫຍັງນີ້ລະ ເວົ້າກຽມແທ້. ເອົ້າ ພວກອັນເປັບເພີດເປັບຫຍັງນີ້ ຊິທັນບໍ່ລະ? ມັນກະຈັນຈໍ້ໄດ້ເດ້ ມັນຈໍ້ແຫຼະເນາະ. ພວກເຮົາໄດ້ອອກມາທີ່ ຊື້ໄວ້ ແມ່ນ ຊື້ໄວ້ທີເລັກທີນ້ອຍຊີ້ນະ. ໄປບັດນີ້ເດີ ວ່າຊິເດີ ຊິເດີນທາງເດີ ເພາະວ່າມັນ 11 ໂມງແລ້ວເນາະ. ໄປ ໄປ ໂດຍ ໂດຍ ເພື່ອຮອດນັ້ນນະ ພີ່ນ້ອງເອີຍເນາະ. ໄປ ດຽວໄປເບິ່ງນັ້ນ ພີ່ນ້ອງເອີຍ. ໄປກ່ອນ ໄປກ່ອນເດີ ສະບາຍເດີ ພີ່ນ້ອງເອີຍເນາະ. ອັນນີ້ກະຈະເປັນເຄື່ອງຂອງເຮົາ ພີ່ນ້ອງເອີຍເນາະ ຢູ່ຫຼັງລົດພີ້. ມັນບໍ່ມີແນວສະໄລ ສະໄລບັງອັນ ບັງແດດ ພີ່ນ້ອງເອີຍເນາະ. ເຄື່ອງຂອງເຮົາກະເຕັມລົດເລີຍ ພີ່ນ້ອງເອີຍ. ໂຕເນາະ ພໍດີເຕັມລົດພໍດີເລີຍ. ປະມານນີ້ ພີ່ນ້ອງ ເຄື່ອງຂອງ ເຄື່ອງຂອງເສື້ອຜ້າ ແລ້ວກະມີຂອງຢູ່ໃນກິນນຳແດ່ ພີ່ນ້ອງເອີຍ ປະມານນີ້ເນາະ. ໄປ ພີ່ນ້ອງເອີຍເນາະ. ໂທ້ ຂຶ້ນມາລົດ ຂຶ້ນມາລົດແລ້ວບາດນີ້ເນາະ. ຕ້ອງຫັນ 16 ນາທີ ບໍ່ແມ່ນ 12 ນາທີນີ້ຂຶ້ນຮອດ ໃສເດີ ເອົາໃສ ເຂົ້າໄປທາງປີ້ງໄກ່ໃຫຍ່ພຸ້ນບໍ່? ຮະ? ປີ້ງໄກ່ໃຫຍ່ບໍ່ໄປວຽງ? ເອົ້າ ມັນກໍຕ້ອງກັບລົດຢູ່ນີ້ຄືເກົ່າແຫຼະເນາະ. ອັນນັ້ນແຫຼະ ໄປທາງປີ້ງໄກ່ໃຫຍ່ເນາະ. ພີ່ນ້ອງເອີຍເນາະ ຕອນນີ້ກຳລັງຊິອອກຈາກປ້ຳ ປຕທ ເຊໂນ ພີ່ນ້ອງເອີຍ ແລະ ມຸ່ງໜ້າໄປທ່າແຂກກ່ອນເນາະ. ເດີນທາງຕະຫຼອດປອດໄພໄດ້ບາດນີ້ເນາະ. ພີ່ນ້ອງເອີຍ ອວຍພອນເອງແດ່ເນາະ. ຮະ? ອວຍພອນໃຫ້ຕົວເອງແດ່ເນາະ. ເອີ ອວຍພອນໃຫ້ຕົວເອງແດ່ເນາະ ອວຍພອນໃຫ້ຕົວເອງ ຕະຫຼອດປອດໄພ ເດີນທາງກະທຸກເສັ້ນທາງ. ໄປໄກຊ່ຳເນາະ. ໄກຊ່ຳ ຄັ້ງແລກຂອງບ່າວແສນຊ່ຳໃດນີ້ກໍໄດ້ ທີ່ວ່າຂັບລົດ ໄປເອງ ຂັບລົດໄປເອງເລີຍນີ້ ໄປຮອດວຽງຈັນ. ພີ່ນ້ອງເອີຍ ພີ່ນ້ອງເອີຍ ມື້ນີ້ແຫຼະ ສາວເວນາບໍ່ໄດ້ເມົາລົດບໍ່? ເຊົາແຫຼະ ເຊົາເມົາແລ້ວບໍ່? ຖືກແລ້ວບໍ່? ເຫັນວ່າເມົາບໍ່ມ່ວນເດ້ເນາະ. ບໍ່ໃຫ້ໄປນຳເດ້ບັດ ເປັນຕາຢ້ານແທ້ນີ້ ຢູ່ທາງຫຼັງກະ ທາງຫຼັງນັ່ງກາງຄືນເລີຍເດີ ກາງເວັນບໍ່ ຕາຂຽວເລີຍ. ຢູ່ທາງຫຼັງກະ ອັນ ພໍດີນັ່ງອັດໆກັນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ພໍດີເປັນປາກະປ໋ອງສາມແມ່ຄົວ ສີ່ພໍ່ຄົວ ສີ່ພໍ່ຄົວ. ນະ ເຂົາປະສົມໃນນີ້ໄດ້ບໍ່ ເຫັນເລີຍເດ້ ປະສົມ. ເພິ່ນກໍມາໂກຍໆຊີ້ແຫຼະເນາະ. ອັນນັ້ນເຄີຍເຫັນບໍ່? ພີ່ນ້ອງເອີຍ ຍາວເລີຍ ນ້ອງເອີຍເນາະ. ອອກຈາກເຊໂນປີ້ງໄກ່ໄດ້ບາດນີ້ໄດ໋. ເບິ່ງກ່ອນ ຄັດເຂັມຂັດກ່ອນ ເດີນທາງໄກຈັບ. ຕອນລົດຈອດ ຕອນລົດຈອດກໍບໍ່ຄັດເດ້. ວ່າ ມີຕາມາກກໍລົງ ຫຼັງເລີຍ. ບໍ່ ມັນແບບຫູເມື່ອຊີ້ນະ ຊິນເລີຍ. ບໍ່ ສ່ວນຫຼາຍເຮົາບໍ່ຄ່ອຍໄດ້ຂັດຊີ້ນະ. ຂັບໄປໃສມີແຕ່ໃສ່ປານນັ້ນເລີຍ. ເບົາລີລາວໄປອັນຝັ່ງໄທ. ອັດເຕັມໄວ້ນີ້ນີ້ ພີ່ເດ້ນີ້ເນາະ. ກໍເກີນຄົນໜຶ່ງ. ເກີນບໍ່ນະ? ເກີນໄດ໋ນີ້ນະ. ປົກກະຕິກໍສາມຄົນເດ້ ເນາະ ວ່າຕາ. ບໍ່ ຄືເພິ່ນຖ່າຍຢູ່ນີ້ ປົກກະຕິກໍສາມຄົນ ພີ່ນ້ອງເອີຍ. ເປັນໄງຄວາມຮູ້ສຶກແຕ່ລະຄົນ ຂຶ້ນ ເຫັນໄດ້ ເຫັນໄດ້ ພີ່ນ້ອງເອີຍເນາະ. ບໍ່ເຄີຍໄປກໍໄດ້ໄປ ເກີດມາ ເປັນຕົວຄົນບໍ່ ບ່າວຄຳ? ຮະ? ຄົນ ຕັ້ງແຕ່ເກີດມາແຕ່ທ້ອງພໍ່ທ້ອງແມ່ບໍ່? ໂອ້ ດີເດ້ ພໍ່ກັບແມ່ ຂະໜາດພໍ່ກັບແມ່ຍັງບໍ່ເຄີຍເດ້ນີ້. ແມ່ນ ບໍ່ເຄີຍ ລາວກໍວ່າໄດ້ຍິນແຕ່ຊື່ລາວວ່າ. ແມ່ນ ໄດ້ຍິນ ໄປສຸດສະຫວັນເນາະ. ແມ່ນ ໄປສຸດສະຫວັນນະເຂດ ພີ່ນ້ອງເອີຍ. ກັບອັນປາກເຊກໍໄດ້ໄປແລ້ວ ປາກເຊ. ໂອ້ ຢູ່ວ່າທັງໃຕ້ ທັງເໜືອ ທັງໃຕ້ ທັງເຂົ້າ ທັງຂ້າງ ໄປເບິດແລ້ວວ່າຊັ້ນ. ຍັງແຕ່ທາງວຽງນີ້ແຫຼະ ເຮົາຍັງບໍ່ເຄີຍໄປຈັກເທື່ອ. ແມ່ນ ຍັງແຕ່ວຽງ ວຽງນີ້ ບ່າວແສນນະເຄີຍໄປຢູ່ແຕ່ກີ້ນະ ແຕ່ວ່າໄປກະບໍ່ແມ່ນວ່າໄປທ່ຽວນະ ເຮົາກະໄປ ຕອນນັ້ນນະເຮັດບັດເດ້ ເຮັດບັດແຮງງານ ເຮັດງານຢູ່ໄທເດ້. ແລ້ວບັດນີ້ນະໄປສຳພາດອີ່ຫຍັງແຫຼະ ໄປລາຍງານໂຕນະ ແລ້ວກະໄປ ປກໍໄດ້ຄືນໜຶ່ງ ແລ້ວກໍຕີກັບເລີຍ. ໄດ້ໄປແຕ່ອັນວ່າທາດຫຼວງກັບປະຕູໄຊຫັ້ນແຫຼະ ສອງໝ່ອງນັ້ນແຫຼະ. ຈະຫາກໍບໍ່ຈັກໄດ້ບາດນີ້ ບໍ່ຮູ້. ຍັງບໍ່ທັນໄດ້ຮູ້ອີ່ໜ່ວຍ ຍັງລືມໝົດແຫຼະ ພີ່ນ້ອງເອີຍເນາະ. ສ່ຳວ່າບໍ່ໄດ້ໄປເລີຍຕິ ເພາະວ່າພໍມີພື້ນເວົ້ານິດໜຶ່ງຫັ້ນນະ. ຜ່ານມາຫຼາຍປີເຕີບເນາະ. ໂອ້ເຈົ້າ 10 ກວ່າປີແລ້ວເນາະເອີຍ. ແມ່ນ 10 ກວ່າປີ. 10 ກວ່າປີໄດ້ບໍ່? ລືມເລີຍນີ້ຕິ. ໂອ້ໂຫຍ ເກືອບລືມໝົດແຫຼະ. ເຮົາໄປເບິ່ງແລ້ວກໍກັບມາທີ່ຮອດກໍຖືກລາງວັນທີໜຶ່ງເນາະຄັບ. ແມ່ນ ພາເມຍໄປຫຼິ້ນເນາະ. ຂີ່ມາເລີຍເລີຍ ຂີ່ມາເລີຍເລີຍ. ຂັບມາເລີຍບໍ່? ຂັບມາເລີຍ. ຖືວ່າ ເຈົ້າເຫັນບໍ່ລົດຂ້ອຍໝາຍໄວ້ຊີວິດນີ້? ເອົາ ໂຊກດີເບິດສູ່ຜູ້ສູ່ຄົນ. ແມ່ນບໍ່? ໃຜເອົາຜະລິດຢາງມານະ? ໃຜຊິຜະລິດຢາງມາ? ຜະລິດຢາງມານະ ຂ້ອຍແຫຼະຜະລິດ. ບໍ່ ເວົ້າເລື່ອງ ຜູ້ໜຶ່ງຕັ້ງໂຮງງານຢາງ ຜູ້ໜຶ່ງຕັ້ງໂຮງງານເສື້ອເລີຍເນາະ ຜູ້ໜຶ່ງຕັ້ງໂຮງງານຈັກເນາະ ຫຼາຍຄົນ ເຈົ້າຂອງແບຣນ. ເນາະ. ໂອ້ ປັ່ນໃຫ້ກິນນັ້ນເບິດເລີຍ ໄດ້ກິນເບິດຕອນ. ໂອ້ ໄດ້ກິນຫຼາຍໄດ໋ ເລີຍ. ແມ່ອານົນກະ ໄດ້ໜໍ່ ມັນຊິຊື້ໜໍ່. ແມ່ອານົນກະ ອັນ ມາໄປນຳຮອບນີ້ພີ່ນ້ອງເອີຍເນາະ. ລອງອັນ ຄືປະ ຄືຫົວ ອານົນໄປລອງເບິ່ງດູ ຕາມທີ່ວ່າລົມແລ້ວກໍສັນຍາກັນວ່າເພິ່ນວ່າຢູ່ໄດ້ຢູ່ ເພິ່ນວ່າ ເພິ່ນມາເລີຍ ຈັກຊິເຮັດກິນຢູ່ເຮືອນ ຂ້ອຍເອົາໄປແຕ່ ທິດໜຶ່ງຢູ່ ນົນຢູ່ນຳແມ່ຕູ້ ພໍ່ຕູ້ກໍໄດ້ຢູ່ ເພິ່ນວ່າ ບ້ານນອກບ້ານນາ ເຮົາຈະຊື້ກໍຊື້. ຄຸຍກັນແລ້ວແລ້ວເນາະ. ຄຸຍກັນແລ້ວແລ້ວ ແຕ່ວ່າລອງເບິ່ງແລ້ວ ບັດໄປໄດ້ມື້ສອງມື້ ໂທຈາກເບິ່ງ ໂທຈາກເບິ່ງຄູ່ມື້ຫັ້ນແຫຼະ ຊິເປັນຈັ່ງໃດ. ກໍເປັນຄັ້ງແລກເດ້ທີ່ປະເພິ່ນໄປຫຼາຍມື້ ແລ້ວກໍໄປໄກຫັ້ນນະ. ແຕ່ເກົ່າກໍບໍ່ເຄີຍປະໄປໄກປານນີ້ເທື່ອ. ລຸ້ນເຮົາໄປປາກເຊ ເຮົາກໍເອົາໄປນຳໄດ້ເນາະ ລຸ້ນນັ້ນເນາະ. ເພິ່ນໄປນຳໄດ້ເດ້ລຸ້ນນັ້ນນະ ເມົາລົດຕະພຶດຕະພື. ເດືອນໄດ້ບໍ່? ລອງເບິ່ງ ມາດູເນາະ ໄປຮອບນີ້ກໍ ມາຊື້ມີເຄງຢູ່ບ້ານນີ້ແຫຼະ. ເປັນສະບາຍ ຊື້ຢູ່ບໍ່? ສະບາຍຄັ້ງແລກນະ ໄປກັນ. ຊື້ຢູ່ນີ້ບໍ່ ບໍ່ຈິດ? ແມ່ຄ້ານະ ເຂົາກໍເປັນແມ່ຄ້າ ຊື້ຕໍ່ ຂ້ອຍກໍຊື້ຕໍ່ອີກ. ຂ້ອຍຊື້ໂລລະ 500,000. ໂທ້ ຂ້ອຍຊື້ 2 ໂລເລີຍ. ແພງດີເນາະ. ໃຊ່ນີ້ບໍ່? ນີ້ບໍ່? ຂ້ອຍວ່າຢູ່ຄຸ້ນໆນະ ຢູ່ຄຸ້ນໆນະ ຂ້ອຍວ່າຢູ່ໃສນະ ນີ້ວ່າ. ແຕ່ວ່າເຮົາບໍ່ຊື້ເອົາແບບນີ້ມັນບໍ່ມີເດ້. ເອົາເນາະ ບໍ່ມີ. ສາວນາງບໍ່? ຊື່ເພິ່ນນະ. ແມ່ນແຫຼະ. ເພື່ອຮອດພຸ້ນກໍຊິ ໂອ້ ຈັກຊິຈັກຊົ່ວໂມງເລີຍເນາະ. ໂອ້ ຂ້ອຍກໍລືມມັນວ່າກົດອັນວ່າຕັ້ງກິໂລໄວ້ເນາະ. ຈາກ ຕັ້ງແຕ່ຕອນນີ້ກໍໄດ້. ໄອ້ຕຽງລາວແບບສັ້ນຈວບໂລດເນາະ ລາວວ່າ 7 ຊົ່ວໂມງ ລາວວ່າ 7 ຊົ່ວໂມງ. ແມ່ນຢູ່ ຄັນເຮົາບໍ່ໄດ້ຈອດໃສ ບໍ່ໄດ້ພັກໃສນະ ເພາະວ່າເຮົາຂຽນໃສ່ໃນ Google ນະ ມັນບອກວ່າ 7 ຊົ່ວໂມງ. ຄັນຄືເຮົາວ່າຍິງຕົງຢ່າງດຽວ ບໍ່ໄດ້ພັກໃສນະ ວ່າຕາ ເພິ່ນກໍຍັງບໍ່ໄດ້ມາຮອດເນາະ. ໂອ້ ເຮົາມື້ແລງເຮົາກໍນອນແຖວປາກຊັນປາກຊີນີ້ແຫຼະ ເຮົາກໍ ແຕ່ແມ່ເພັດມານະ ກໍຖືວ່າຮອດໄວເດ້ ເພິ່ນ ຄືວ່າແລ້ວເພິ່ນຂຶ້ນມາ ເພິ່ນມາແຕ່ເຊົ້າຫັ້ນນະ. ເພິ່ນໂທມາບອກ ເພິ່ນໂທມາບອກອັນ 6 ໂມງ. ທ່ຽວໄປທ່ຽວມາ ຢູ່ແຖວບ້ານພີນແລ້ວ ສາມສີ່ຮອບພຸ້ນ. ຫຼົງທາງບໍ່ເນາະ? ບໍ່ ໄປແລ້ວນັ້ນ ອັນນັ້ນເດ້ ເພິ່ນມາຢາມ ເຈົ້າຢູ່ຫົວບໍ່? ຂັບເອງເພິ່ນນັ້ນເດ້ ທີ່ອອກຂ່າວເດ້. ຂັບມາ ມາເລາະເບິ່ງຈັກເນາະ. ມາເບິ່ງ ມາທ່ຽວແບບລົງໂຮງຮຽນຫຍັງຢ່າງນັ້ນແຫຼະ. ມັນຂັບໄປວ່າວົນ ຢູ່ ເບິ່ນໄປເບິ່ນມາວ່າ. ແຕ່ຂ້ອຍບໍ່ເຫັນນະຂ້ອຍ. ຄືເຈົ້າໄປວຽກທາງອື່ນເດ້ ມັນນີ້ນະ ມັນເດີນວຽນໄປວຽນມາຈາກສະຫວັນ ແລ້ວກໍ ເຂດສະຫວັນ. ແຖວສະຫວັນ ແຖວນັ້ນນີ້ແຫຼະ ເດີນໄປເດີນມາຢູ່. ເອົາ ພີ່ນ້ອງເນາະ ມີແຕ່ວ່າຕິດຕາມເບິ່ງເດີພີ່ນ້ອງເດີເນາະ ເຮົາກໍຊິຖ່າຍເປັນແຕ່ລະໝ່ອງແຕ່ລະບ່ອນໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ໃນການເດີນທາງຂຶ້ນວຽງຈັນ ພີ່ນ້ອງເອີຍ. ຝາກພໍ່ແມ່ພີ່ນ້ອງຕິດຕາມເບິ່ງຊົມແດ່ເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຊິໄດ້ລ່ຳລາໄປກ່ອນເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີ. ໂດຍ ຈັ່ງວ່າກັນໃໝ່ເນາະ.